ເຈົ້າໜ້າທີ່ຕຳຫຼວດຂອງໄທທະລາຍເຄືອຂ່າຍໄທ-ລາວ ລວບແກ້ງໂຈລະກຳລັກລົດຂ້າມຊາດ, ເຊິ່ງກຸ່ມທີ່ເຄື່ອນໄຫວລັກຊັບໃນຄັ້ງນີ້ເປັນກຸ່ມເຍົາວະຊົນອາຍຸ 16-17 ປີ ແລະ ສາມາດຍຶດຂອງກາງເປັນລົດຈັກ 10 ກວ່າຄັນ ທີ່ກຽມສົ່ງຂາຍມາຍັງປະເທດລາວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືເຈົ້າໜ້າທີ່ຕຳຫຼວດຂອງໄທທະລາຍເຄືອຂ່າຍໄທ-ລາວ ລວບແກ້ງໂຈລະກຳລັກລົດຂ້າມຊາດ, ເຊິ່ງຕໍ່ກັບເຫດການນີ້ ສາມາດຍຶດຂອງກາງເປັນລົດຈັກ 10 ກວ່າຄັນເນາະ ທີ່ກຽມສົ່ງຂາຍມາຍັງປະເທດລາວ. ແຕ່ຈຸດທີ່ໜ້າສົນໃຈຂອງຂ່າວນີ້ກໍຄື ກຸ່ມທີ່ວ່າເຄື່ອນໄຫວລັກຊັບໃນຄັ້ງນີ້ເປັນເຍົາວະຊົນອາຍຸ 16-17 ປີເທົ່ານັ້ນ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກສຳນັກຂ່າວ CIA ປະເທດໄທ. ເມື່ອວັນທີ 25 ກຸມພາ 2026 ຜູ້ກຳກັບການສະຖານີຕຳຫຼວດພູທອນສາມໂຄກ ແລະ ຊຸດສືບສວນ ຮ່ວມກັນຖະແຫຼງຜົນການຈັບກຸມເຄືອຂ່າຍໂຈລະກຳລັກລົດລາຍໃຫຍ່. ຫຼັງຂະຫຍາຍຜົນໄດ້ລວບຜູ້ຕ້ອງຫາສາມລາຍຄື ທ້າວ ທິນນະກອນ ທຳອຸໂມງ ອາຍຸ 26 ປີ ເປັນຄົນຂັບລົດຂົນສົ່ງ ແລະ ເຍົາວະຊົນອີກສອງຄົນຄື ທ້າວ ນິທັດ ອາຍຸ 16 ປີ ແລະ ທ້າວ ພິພັດພົງ ອາຍຸ 17 ປີ ເຮັດໜ້າທີ່ອອກເຄື່ອນໄຫວລັກຊັບ ພ້ອມກວດຍຶດຂອງກາງເປັນລົດຈັກລວມທັງໝົດ 15 ຄັນ ແລະ ລົດກະບະຕູ້ທຶບທີ່ໃຊ້ຂົນສົ່ງໜຶ່ງຄັນ. ແລະ ການຈັບກຸມໃນຄັ້ງນີ້ເລີ່ມຈາກເຫດຄົນຮ້າຍໂຈລະກຳລົດຮອນດ້າ PCX 160 ໃນເຂດພື້ນທີ່ອຳເພີສາມໂຄກ ເມື່ອວັນທີ 13 ກຸມພາທີ່ຜ່ານມາ. ຊຸດສືບສວນໄດ້ໄລ່ກວດກ້ອງວົງຈອນປິດຈົນພົບເບາະແສລົດກະບະຕູ້ທຶບຍີ່ຫໍ້ ອີຊູຊູ ລຸ້ນ ດີແມັກ ສີຂາວ ໝາຍເລກທະບຽນ 3 ທສ 8872 ກຸງເທບມະຫານະຄອນ ທີ່ໃຊ້ບັນທຸກລົດຂອງກາງຫຼົບໜີ ກ່ອນຈະຂະຫຍາຍຜົນຈັບກຸມຜູ້ຕ້ອງຫາທັງໝົດໄດ້ໃນເຂດພື້ນທີ່ຈັງຫວັດນົນທະບູລີ ແລະ ຈັງຫວັດປະທຸມທານີ. ແລະ ບັດນີ້ເຮົາມາເປີດເບິ່ງລາຍການຂອງກາງເນາະ ສາມາດກວດສອບໄດ້ທີ່ ສພ ສາມໂຄກ. ຈາກການປະຕິບັດການໃນຄັ້ງນີ້ເນາະ ເຈົ້າໜ້າທີ່ສາມາດຍຶດຂອງກາງລົດຈັກລວມ 15 ຄັນ ເຊິ່ງຖືກໂຈລະກຳມາຈາກຫຼາຍພື້ນທີ່ ມີດັ່ງນີ້. ກຸ່ມທີໜຶ່ງ ຈະເປັນລົດຈັກທີ່ກວດຍຶດໄດ້ຈາກທ້າວ ທິນນະກອນ ເປັນຜູ້ຂັບລົດຂົນສົ່ງ. ໜຶ່ງ ຈະເປັນຮອນດ້າ PCX 160 ສີເທົາດຳ ທະບຽນ 1 ກທ 2946 ສະແກ້ວ ຖືກລັກມາຈາກພື້ນທີ່ສາມໂຄກ. ມີຮອນດ້າເວບ 125i ສີເທົາ ທະບຽນ 7 ຂພ 8228 ກທມ ຖືກລັກຈາກພື້ນທີ່ປະຕູນ້ຳຈຸລາ ແລະ ມີຮອນດ້າເວບ 110i ສີນ້ຳເງິນເທົາ ທະບຽນ 1 ກລ 7876 ສຸລິນ ຖືກລັກຈາກພື້ນທີ່ຄອງຫຼວງ ແລະ ມີຮອນດ້າເວບ 110i ສີດຳ ທະບຽນ 1 ຂສ 2972 ກທມ. ແລະ ບັດນີ້ເຮົາມາເບິ່ງອີກລົດກຸ່ມໜຶ່ງ ເຊິ່ງວ່າເປັນກຸ່ມລົດທີ່ໃຊ້ກໍ່ເຫດ ແລະ ສາມາດຍຶດເພີ່ມເຕີມໄດ້ຈາກເຍົາວະຊົນ. ຈະເປັນຮອນດ້າເວບ 110i ສີນ້ຳເງິນເທົາເນາະ ສີນ້ຳເງິນເທົາ ທະບຽນ 1 ກລ 7024 ສະໝຸດສາຄອນ. ມີຮອນດ້າເວບ 110i ສີແດງ ກກມ 294 ປະທຸມທານີ ເປັນລົດໃຊ້ກໍ່ເຫດ ແລະ ມີຮອນດ້າເວບ 110i ສີດຳ ທະບຽນ 1 ກຕ 2924 ສະແກ້ວ ຖືກລັກຈາກພື້ນທີ່ຄູຄົດ. ມີຮອນດ້າ PCX ສີແດງ ທະບຽນ 3 ຂຫ 1158 ກທມ ຖືກລັກຈາກພື້ນທີ່ບາງບົວທອງ. ມີຢາມາຮ່າ NMAX ສີຂາວເນາະ ທະບຽນ 9 ຂພ 3180 ກທມ ຖືກລັກຈາກພື້ນທີ່ບາງບົວທອງ. ມີຮອນດ້າເວບ 110i ສີດຳ ທະບຽນ 4 ຂຂ 7598 ກທມ ຖືກລັກຈາກພື້ນທີ່ບາງບົວທອງ ແລະ ມີຮອນດ້າ ຈີອໍໂນເນາະ ຈີອໍໂນ ສີເທົາ ເຊິ່ງບໍ່ຊາບທະບຽນ ຖືກລັກຈາກພື້ນທີ່ບາງບົວທອງ. ແລະ ສຸດທ້າຍນີ້ກໍມີຮອນດ້າເວບ 110i ສີເທົາດຳ ທະບຽນ 1 ກພ 9738 ກຳແພງເພັດ ຖືກລັກຈາກພື້ນທີ່ວັງນ້ອຍ ແລະ ນອກຈາກນັ້ນກໍຍັງມີລົດຈັກຄັນອື່ນໆ ລວມຍອດທັງໝົດ 15 ຄັນ. ເຊິ່ງຜູ້ຕ້ອງຫານີ້ກໍໄດ້ໃຫ້ການຮັບສາລະພາບວ່າເຄີຍກໍ່ເຫດສົ່ງລົດໄປແລ້ວຫຼາຍກວ່າ 25 ຄັນ ໃຫ້ກັບນາຍທຶນຢູ່ຈັງຫວັດນະຄອນພະນົມ ເພື່ອສົ່ງຕໍ່ໄປຂາຍທີ່ ສປປ ລາວ ໂດຍໄດ້ຄ່າຈ້າງຄັນລະ 2,500 ບາດ. ໃນເບື້ອງຕົ້ນ ກຸ່ມນີ້ເນາະ ກໍຖືກແຈ້ງຂໍ້ຫາຮ່ວມກັນລັກຊັບໃນເວລາກາງຄືນ ໂດຍໃຊ້ຍານພາຫະນະ ຫຼື ຮັບຂອງໂຈນ. ຂະນະນີ້ຕຳຫຼວດພວມຢູ່ໃນລະຫວ່າງຂະຫຍາຍຜົນຕິດຕາມຕົວນາຍທຶນ ແລະ ເຄືອຂ່າຍທີ່ເຫຼືອມາເຄື່ອນໄຫວຕາມກົດໝາຍຕໍ່ໄປ. ເຊິ່ງໃນປັດຈຸບັນຂະບວນການຄ້າລົດຂ້າມຊາດໄທລາວນີ້ນັບວັນຍິ່ງເພີ່ມຂຶ້ນຢ່າງເຫັນໄດ້ຊັດເຈນເລີຍ. ແລະ ປະເທດລາວເຮົານີ້ກໍຖືວ່າເປັນປະເທດທີ່ມີຄວາມຕ້ອງການສູງສຳລັບລົດທີ່ວ່າມາຈາກໄທ ແລະ ບາງກໍລະນີເນາະ ໄວລຸ້ນລາວນີ້ນະ ບາງຄົນກໍເລືອກທີ່ຈະຂ້າມໄປຝັ່ງໄທ ລັກລົດຢູ່ຝັ່ງໄທມາຂາຍຢູ່ຝັ່ງລາວ ແບບນີ້ກໍມີເຊັ່ນກັນ. ມີທັງຈັບໄດ້ແດ່ ບໍ່ຈັບໄດ້ແດ່ເນາະ ແຕ່ບາງຄົນທີ່ຈັບໄດ້ກໍຖືກດຳເນີນຄະດີໄປ. ແຕ່ວ່າຈຸດທີ່ໜ້າສົນໃຈກໍຄືວ່າ ການທີ່ກຸ່ມນີ້ໄປກໍ່ເຫດລັກລົດຕ່າງໆນີ້ນະ ໄດ້ຮັບຄ່າຈ້າງຄັນລະ 2,500 ບາດ ຫຼືວ່າ 3,000 ບາດ. ຂ້າພະເຈົ້າຄິດວ່າມັນເປັນຄ່າຈ້າງທີ່ນ້ອຍເນາະ, ຄ່າຈ້າງທີ່ນ້ອຍ ສຳລັບຄົນປົກກະຕິຄືເຮົານີ້ບໍ່ກ້າທີ່ຈະສ່ຽງດອກ. ແຕ່ວ່າມີຫຼາຍຄົນເລືອກທີ່ຈະສ່ຽງ ໂດຍທີ່ບໍ່ຮູ້ວ່າຄ່າຈ້າງທີ່ໄດ້ມາມັນຈະຄຸ້ມຫຼືບໍ່. ຕາມທີ່ຂ້າພະເຈົ້າຄິດວ່ານີ້ ໄດ້ບໍ່ຄຸ້ມເສຍເນາະ, ຢ່າຫາເຮັດດີກວ່າ. ເພາະວ່າຖ້າວ່າສະເລ່ຍຄັນລະ 2,000 ຫາ 3,000 ນີ້ ແມ່ນຢູ່ວ່າລັກຫຼາຍຄັນມັນກະໄດ້ຫຼາຍ, ແຕ່ວ່າໂອກາດທີ່ຈະຖືກຈັບມັນກະມີສູງຄືກັນ. ແນວໃດກໍຕາມເນາະ, ກໍຢາກຝາກໃຫ້ເຈົ້າໜ້າທີ່ທັງສອງຝັ່ງຈົ່ງຮ່ວມກັນໃນການສະກັດກັ້ນເຄືອຂ່າຍຄ້າລົດຂ້າມຊາດເຫຼົ່ານີ້. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວທີ່ວ່າສາວລຳປາງໜີຈາກແກ້ງສະແກມເມີໃນລາວ ເພາະວ່າຖືກຂັງອົດເຂົ້າ 4 ວັນ, ດື່ມນ້ຳໃນຫ້ອງນ້ຳປະທັງຊີວິດ. ເຊິ່ງວ່າຂ່າວນີ້ຂ້າພະເຈົ້າໄດ້ມາຈາກເພຈອຳມະລິນທີວີ. ໃນວັນທີ 27 ກຸມພາ 2026 ອະນຸກຳມະການຂັບເຄື່ອນວຽກງານສິດທິມະນຸດຈັງຫວັດລຳປາງ ລົງພື້ນທີ່ບ້ານພັກແຫ່ງໜຶ່ງໃນອຳເພີວັງເໜືອ ຈັງຫວັດລຳປາງ ພາຍຫຼັງໄດ້ຮັບການຮ້ອງຂໍຄວາມຊ່ວຍເຫຼືອຈາກຍິງສາວໄວ 23 ປີ ນາມສົມມຸດຊື່ເອ ເປັນຊາວລຳປາງເນາະ, ເຊິ່ງຖືກຫຼອກໄປເຮັດວຽກແກ້ງຄໍເຊັນເຕີທີ່ປະເທດລາວ ກ່ອນຈະຫາທາງຫຼົບໜີກັບມາໄດ້ສຳເລັດ. ຜູ້ເສຍຫາຍເລົ່າວ່າ ເມື່ອປະມານ 3-4 ເດືອນກ່ອນເນາະ ກຳລັງຊອກວຽກເຮັດ ແລະ ພົບປະກາດຮັບສະໝັກແອດມິນຂາຍເຄື່ອງອອນລາຍຜ່ານໂຊຊຽວ ໂດຍອ້າງວ່າເຮັດວຽກໃນພື້ນທີ່ອຳເພີຊຽງແສນ ຈັງຫວັດຊຽງລາຍ ໄດ້ຄ່າຈ້າງເດືອນລະ 20,000 ຫາ 30,000 ບາດ ຈຶ່ງຕັດສິນໃຈຕິດຕໍ່ ແລະ ເດີນທາງໄປຕາມນັດ. ແຕ່ເມື່ອໄປຮອດ ກັບຖືກພາຂຶ້ນເຮືອຂ້າມຟາກໄປຍັງປະເທດລາວ ແລະ ຖືກນຳຕົວເຂົ້າໄປຍັງອາຄານແຫ່ງໜຶ່ງ ກ່ອນຈະຖືກຍຶດໂທລະສັບ ແລະ ເອກະສານທັງໝົດ. ຈາກນັ້ນຖືກຂັງໄວ້ທີ່ຊັ້ນ 8 ຂອງຕຶກເນາະ, ລວມກັບຄົນໃໝ່ມາອີກສອງຄົນ, ຍິງໜຶ່ງ ຊາຍໜຶ່ງ. ຜູ້ເຄາະຮ້າຍກໍໄດ້ເລົ່າວ່າຖືກຂັງໂດຍບໍ່ໃຫ້ກິນອາຫານດົນເຖິງ 4 ວັນ, ຕ້ອງອາໄສດື່ມນ້ຳຈາກຫ້ອງນ້ຳເພື່ອປະທັງຊີວິດ. ທຸກໆວັນເວລາ 8 ໂມງ ຫາ 11 ໂມງ ຈະຖືກພາຕົວລົງໄປຊັ້ນ 4 ເພື່ອລໍຖ້າສະແກນໜ້າ ແລະ ເຮັດວຽກ. ຫາກເຮັດຍອດເງິນບໍ່ໄດ້ຕາມກຳນົດ ກໍຈະບໍ່ໄດ້ກິນອາຫານ. ໜຶ່ງໃນຜູ້ຖືກຂັງ ເຊິ່ງເປັນຊາຍຊາວລຳພູນເນາະ ແອບຈັບນ້ຳດື່ມຂອງຊາວຈີນໃນຕຶກ ຖືກທຳຮ້າຍຈົນຮ້ອງຂໍຊີວິດ, ສ້າງຄວາມຫວາດກົວໃຫ້ທຸກຄົນຢ່າງໜັກ. ຈົນກະທັ່ງວັນທີ 4 ບັນຊີຜູ້ເຄາະຮ້າຍເຮັດວຽກຖືກລະງັບ, ຈຶ່ງຖືກສົ່ງຕົວໄປຂາຍຕໍ່ໃຫ້ທີມອື່ນ. ໃນລະຫວ່າງລໍຖ້າປ່ຽນຕົວ, ຜູ້ເຄາະຮ້າຍໄດ້ອາໄສຈັງຫວະຜູ້ຄຸມເຜີຄວ້າເອກະສານແລ້ວແລ່ນໜີອອກຈາກລົດໄປຂໍຄວາມຊ່ວຍເຫຼືອຈາກເຈົ້າໜ້າທີ່ກວດຄົນເຂົ້າເມືອງທີ່ຢູ່ບໍ່ໄກ. ເຖິງວ່າຈະຖືກປັບໃໝ 500 ບາດ ເນື່ອງຈາກຢູ່ເກີນກຳນົດ 1 ວັນ ແລະ ບໍ່ມີເງິນຕິດຕົວ, ແຕ່ກໍໄດ້ຮັບຄວາມຊ່ວຍເຫຼືອຈາກຜູ້ໃຈບຸນໃຫ້ຄ່າລົດທົວເດີນທາງກັບບ້ານທີ່ລຳປາງ. ແຕ່ວ່າຢ່າງໃດກໍຕາມ, ຫຼັງຈາກກັບເຖິງບ້ານ, ກໍຖືກຊາຍທີ່ອ້າງວ່າເປັນຄົນຄຸມໃນຕຶກໂທມາຂົ່ມຂູ່ຜ່ານເຟສບຸກ ເຕືອນຫ້າມແຈ້ງຕຳຫຼວດ, ຖ້າບໍ່ດັ່ງນັ້ນຈະສົ່ງຄົນມາຕາມທຳຮ້າຍເຖິງບ້ານ, ເຮັດໃຫ້ຜູ້ເຄາະຮ້າຍມີຄວາມຫວາດກົວ. ຕໍ່ມາມີໝາຍຮຽກຈາກຕຳຫຼວດສອງສະບັບ, ຄາດວ່າກ່ຽວຂ້ອງກັບບັນຊີມ້າ, ເຊິ່ງເຮັດໃຫ້ນາງຕັດສິນໃຈອອກມາຮ້ອງຂໍຄວາມຊ່ວຍເຫຼືອ, ພ້ອມເປີດເຜີຍວ່າ ພາຍໃນອາຄານດັ່ງກ່າວຄາດວ່າຍັງມີຄົນໄທຖືກກັກຂັງຢູ່ປະມານ 200 ຄົນ ເພື່ອລໍຖ້າການຊ່ວຍເຫຼືອ ແລະ ນາງກໍຍັງໄດ້ຝາກເຕືອນວ່າ ປັດຈຸບັນຂະບວນການຈະອ້າງເຮັດວຽກຢູ່ທີ່ອຳເພີຊຽງແສນ ຈັງຫວັດຊຽງລາຍ, ແຕ່ເມື່ອໄປຮອດກັບຖືກພາຂ້າມຟາກໄປຍັງ ສປປ ລາວ, ເຮັດໃຫ້ຫຼາຍຄົນບໍ່ທັນລະວັງຕົວ ແລະ ຕົກເປັນເຫຍື່ອ ໂດຍບໍ່ຊາບວ່າມີໄວໜຸ່ມໃນພື້ນທີ່ອຳເພີວັງເໜືອຫຼາຍຄົນຖືກຫຼອກໄປເຮັດວຽກໃນລັກສະນະດຽວກັນ ແລະ ກຽມແຈ້ງຄວາມໃນໄວໆນີ້. ຈັ່ງໃດກໍຕາມເນາະ, ວອນໃຫ້ໜ່ວຍງານທີ່ກ່ຽວຂ້ອງເລັ່ງຊ່ວຍເຫຼືອເຫຍື່ອທີ່ຍັງຕົກຄ້າງ ແລະ ດຳເນີນການກັບຂະບວນການດັ່ງກ່າວຢ່າງຈິງຈັງ. ແລະ ນີ້ກໍຖືວ່າເປັນອີກໜຶ່ງຂ່າວ ຫຼາຍຄົນຕ້ອງລະມັດລະວັງຕົວເນາະ, ໂດຍສະເພາະກໍແມ່ນການທີ່ຫາວຽກຜ່ານອອນລາຍນີ້ແຫຼະ, ບາງທີອາດຈະຖືກຕົວະໄປເຮັດວຽກໃນຕ່າງປະເທດຕ່າງໆ, ອັນນີ້ຕ້ອງລະວັງຕົວເອົາໄວ້, ມັນມີຄວາມສ່ຽງສູງຫຼາຍທ່ານຜູ້ຊົມ. ຈັ່ງໃດກໍຕາມເນາະ, ມີສະຕິລະມັດລະວັງຕື່ມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມເດ ຄິດເຫັນແນວໃດກັບຂ່າວນີ້? ກໍຢ່າລືມຄອມເມັນບອກກັນແດ່ເນາະ, ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.